ສະບາຍດີເນາະ, ສຳລັບ EP ນີ້ກໍຊິມາເວົ້າໃນເລື່ອງຂອງການນຳໃຊ້ໂປຣແກຣມ Snagger ອອກແບບເນາະ ໂດຍການໃຊ້ຕົວໜັງສື ຈະປະຕິບັດແນວໃດນັ້ນ ຕິດຕາມກັນເລີຍເນາະ. ເຊິ່ງກ່ອນອື່ນເຮົາໄປເຂົ້າທີ່ໂປຣແກຣມ Snapmaker ກ່ອນເນາະ. ເມື່ອເຂົ້າໂປຣແກຣມ Snapmaker ຈະປາກົດໜ້າຕ່າງນີ້ຂຶ້ນມາເນາະ. ໃຫ້ເຮົາເຂົ້າໄປທີ່ CNC ງານກັດເນາະ. ຈາກນັ້ນເຮົາກໍຈະໄດ້ເຫັນຮູບແບບໜຶ່ງ ເຊິ່ງ EP ທີ່ແລ້ວນີ້ເຮົາໄດ້ເວົ້າກັນແລ້ວເນາະ Line Inspector ເນາະ. EP ນີ້ຈະເວົ້າເລື່ອງຂອງການນຳໃຊ້ເທັກນີ້ເນາະ. ໃນສ່ວນຂອງເທັກນີ້ເຮົາກໍສາມາດນຳໃຊ້ໄດ້ເນາະ ໂດຍຕົວຢ່າງວ່າ ເຮົາພິມໃສ່ທີ່ເທັກເນາະ ວ່າ TCVP ເນາະ. ເຮົາມາເບິ່ງກຳນົດຂະໜາດວ່າ ງານທີ່ເຮົາຈະເອົາມາໃຊ້ງານນັ້ນມັນຂະໜາດໃດ ເຊິ່ງມັນຈະມີເອີ້ນວ່າຂະໜາດຂອງໄມ້ຂອງງານ ຈະສາມາດດຶງຊ້າຍດຶງຂວາອອກມາກໍໄດ້ເນາະ ໂດຍແບບລັກສະນະແບບປົກກະຕິນີ້. ເຊິ່ງໃນນີ້ກໍຈະມີເລີ່ມຈາກ 0 ເນາະ 0 ຄື ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ກໍປະມານ 80 ຊັງຕີແມັດ. ໄມ້ເຮົາກໍຕ້ອງຢູ່ປະມານ 90 ຫຼືວ່າ 100 ເນາະ. ຄວາມສູງກໍບໍ່ເກີນ ປະມານ 40 ເນາະ ໃຊ້ການໄດ້. ຈາກນັ້ນໃຫ້ເຮົາທຳການ ໃຫ້ສັງເກດເບິ່ງດ້ານລຸ່ມເນາະ ກໍຈະມີຟອນໃຫ້ເລືອກຫຼາຍໆຟອນເນາະ. ມັນຈະມີຫຼາຍຂະໜາດຟອນເນາະ ເຮົາເລືອກ ສາມາດເລືອກໄດ້. ຂະໜາດຟອນໄຊສ໌ຈະໃຊ້ໄດ້ເນາະ ເລື່ອງຄວາມຍາວຂອງເສັ້ນ ຄວາມສູງຂອງເສັ້ນບໍ ມີຫຍັງຕ່າງ ສາມາດເອົາມາໃຊ້ໄດ້. ຫຼັງຈາກນັ້ນກໍກົດທີ່ Preview ມັນກໍຈະເປັນຮູບແບບຊີໂມໃຫ້ເບິ່ງເນາະ ວ່າລັກສະນະງານເຮົາຈະເປັນແນວໃດ. ເມື່ອສຳເລັດແລ້ວ ຈະສັງເກດເຫັນວ່າ ພວກທຸນແຜນນີ້ຈະເຫັນວ່າ successfully ນີ້ເນາະ ເມື່ອສົມບູນແລ້ວ ເຮົາກໍຈະກົດ Generate. ເມື່ອ Generate G code ເຂົ້າໄປແລ້ວ ສຳເລັດແລ້ວ ເຮົາກໍເລີ່ມການໂຫຼດ. ເມື່ອໂຫຼດແລ້ວກໍຈະເຂົ້າໃນສ່ວນຂອງໜ້າໃນການເຮັດວຽກເນາະ. ເຊິ່ງອັນນີ້ຄືທິດທາງຂອງດອກກັດເນາະ ທີ່ຈະໄປ ດອກກັດທີ່ມັນຈະກັດກໍກັດຕາມໄປນີ້ເນາະ. ສ່ວນທີ່ເປັນເສັ້ນນີ້ມັນຈະຍົກຂຶ້ນເນາະ ເອີ້ນວ່າເປັນ G code ທີ່ມັນຂຽນອອໂຕເມຕິກແລ້ວເນາະ. ເມື່ອເຂົ້າມາດ້ານນີ້ແລ້ວ ເຮົາກໍສັງເກດເບິ່ງວ່າມັນຢູ່ຈຸດສູນບໍ່ຈຸດສູນເນາະ. ແຕ່ໂດຍທົ່ວໄປແລ້ວ ເຮົາກໍສາມາດຕັ້ງຢູ່ໃນເຄື່ອງຈັກເລີຍກໍໄດ້ເນາະ. ເຊິ່ງຈະເລີ່ມຈາກ 0.05 ຫາ 0.1 ແລ້ວກໍ 1 ແລ້ວກໍ 10 ໄປຊີ້ເນາະ ເທື່ອລະເນາະ ໄປ. ອັນນີ້ມັນຄວາມໄວໃນການໄປເນາະ ສະປີດ ຈອກສະປີດ ຫົວກັດຈະໄປໄວຊ້າ ກ່ຽວກັບຕົວນີ້ເນາະ. ເມື່ອສຳເລັດແລ້ວ ລະໃຫ້ເຮົາໄປທີ່ຄົ້ນຫາເຄື່ອງຈັກ. ບາງທີເຄື່ອງຈັກມີຫຼາຍໆເຄື່ອງເນາະ ສາມາດເລືອກໄດ້. ເມື່ອເລືອກເຄື່ອງຈັກແລ້ວ ເຮົາກໍກົດເປີດຕົວນີ້ເນາະ. ອັນນີ້ເຮົາບໍ່ໄດ້ເຊື່ອມຕໍ່ຈາກເຄື່ອງຈັກເນາະ ມັນກໍເລີຍບໍ່ເຫັນ. ຊັ້ນລະ ເມື່ອເປີດນີ້ມັນຈະອອກເປັນສີແດງແບບສະຕັອບນີ້ແຫຼະເນາະ ຄ້າຍໆກັນ. ຈາກນັ້ນເຮົາກໍທຳການເພລ ກົດເປີດຫຼິ້ນເລີຍ. ເຄື່ອງຈັກມັນກໍຈະເຮັດວຽກໄປຕາມສິ່ງທີ່ເຮົາຕ້ອງການນັ້ນເນາະ. ສຳລັບງານກັດຕົວໜັງສືກໍຢູ່ປະມານນີ້ເນາະ. ສຳລັບມືໃໝ່ກໍຄ່ອຍໆເຮັດໄປເນາະ ເພາະວ່າມັນເປັນຄວາມສ່ຽງ ມັນມີຄວາມອັນຕະລາຍເນາະ. ຖ້າດອກກັດຫັກ ດອກກັດຂັດ ກໍຈະເສຍຫາຍດ້ານງົບປະມານເນາະ. ສຳລັບ EP ນີ້ຂໍຂອບໃຈ.